ເອື້ອຍຢາກແບບວ່າ ເມືອຮອດບ້ານຮອດເມືອງແມ່ນບໍ່? ຫາເອື້ອຍຫານ້ອງ ຫາພໍ່ຫາແມ່ ແຕ່ວ່າການຂາດເຫຼືອທີ່ເພິ່ນແບບວ່າບໍ່ມີອີ່ຫຍັງໃຫ້ເອື້ອຍ ຮີດຄອງຍັງບໍ່ມີແມ່ນບໍ່? ແມ່ນໆ. ອັນນີ້ເຮົາເວົ້າກັນເບື້ອງຫຼັງແມ່ນບໍ່ ບ່າວບອດ? ແມ່ນ ຮີດຄອງເຮົາບໍ່ທັນມີ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ເນາະ ບ່າວບອດຫາກະຕື່ນນອນພີ່ນ້ອງ ວ່າຕອນເຊົ້າ ໂອ້ຍ ຍັງບໍ່ໄດ້ຊ່ວຍໜ້າລ້າງຕາຢູ່ ຕື່ນມາກະອາກາດຄ່ອນຂ້າງຈະຊິເຢັນໆແດ່ຈັກໜ້ອຍພີ່ນ້ອງເອີຍ ມື້ນີ້ເນາະ. ກ່ອນອື່ນກໍຕ້ອງຂໍກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີເນາະ ເບິດສູ່ໝ່ອງສູ່ບ່ອນນຳກັນ. ດີສະຫວັດຕອນເຊົ້າພີ່ນ້ອງເອີຍ ຂອງວັນພະລືຫັດ ມື້ນີ້ວັນທີ 12 ເນາະ. ປາໂຕ ພີ່ນ້ອງເອີຍ ກໍຄືມື້ນີ້ທາງເອື້ອຍມົດເພິ່ນກໍຈັກເພິ່ນວ່າຈັ່ງໃດແຫຼະ ໂທມາແຕ່ເຊົ້າຂະໜາດພີ່ນ້ອງເອີຍ ຈົນບ່າວບອດຕັ້ງໂຕບໍ່ທັນ ຍັງນອນຢູ່ບ່ອນນອນ ລຸກມາຮັບໂທລະສັບເພິ່ນ ຍັງບໍ່ໄດ້ມືນຕາເຕັມໜ່ວຍຢູ່ນີ້ເນາະ. ອາການກະສົງໄສຄືຊິຄືຄົນເມົາເຫຼົ້ານີ້ແຫຼະ ຄຳເວົ້າຄຳຈາ ຄືຄົນເມົາຍັງບໍ່ສ່າງ ພີ່ນ້ອງເອີຍ. ບ່າວບອດນີ້ ສ່ວນໂຕເອງນີ້ສົງໄສຢ່າງໜຶ່ງ ດຽວນີ້ຫຼາຍຄົນກໍວ່າບໍ່ກ່ຽວກັບຜີກັບສາງ. ລາວເຮົານີ້ບໍ່ເຊື່ອກໍຢ່າລົບຫຼູ່ເດີພີ່ນ້ອງເນາະ ເພາະວ່າລາວຍ້າຍໄປຢູ່ຫັ້ນລະເປັນຫັ້ນນະ ແຕ່ເກົ່າລາວກໍບໍ່ໄດ້ເປັນ ໄປຢູ່ໃສກໍ ຍ້າຍໄປຢູ່ຫັ້ນລະເປັນ ຫຼືວ່າໄປຢຽບຜິດຂອງຮັກສົມຮັກສາບໍ່ ຫຼືວ່າແນວໃດ ອັນນີ້ກໍໄດ້ ກໍຍັງຊິສືບທາວຖາມລາຍລະອຽດເບິ່ງກ່ອນໄດ໋ ອັນນີ້ກໍໄດ້ພີ່ນ້ອງເອີຍ. ທາງເຮົາກໍບໍ່ຢາກແນະນຳໃຫ້ຜົວເມຍເພິ່ນແຍກຈາກກັນໄວດ່ວນດຽວນີ້ນະ ເພາະວ່າຄັນຢູ່ນຳກັນແລ້ວມັນແບບວ່າອ່ອນນ້ອມຫາກັນ ມັນກະດີຄົນເນາະ. ຢ່າງຄິດເຫັນສະພາບກະພໍ່ຈ່ອຍ ຄັນສົມມຸດແຍກຈາກເມຍ ກະລູກກະຢູ່ໃຜຢູ່ມັນແລ້ວ ຕິກມິກກະຢູ່ໄທ ແຕ່ຕຸກກະຢູ່ຄອບຄົວໃຜມັນ ລາວຊິມາຢູ່ຜູ້ດຽວນີ້ ຄືຊິອັນເຫງົາໆຢູ່ ອີ່ຕົນລາວຢູ່ເນາະ. ແຕ່ວ່າຖ້າມັນບໍ່ມີທາງເລືອກອີ່ຫຼີພີ່ນ້ອງເອີຍ ຖ້າເກີດວ່າມັນບໍ່ດີບໍ່ເຊົາ ຄືແມ່ໃໝ່ນ້ອງຕຸກນ້ອງແຕ່ຕອນນີ້ ເປັນແບບນີ້ກະມີແຕ່ວ່າຊິໄປສົ່ງຄືນເພິ່ນຫັ້ນແຫຼະ ສົ່ງຄືນພໍ່ແມ່ເພິ່ນ ຕາມທີ່ພໍ່ຈ່ອຍເພິ່ນເວົ້າມື້ນີ້. ແຕ່ວ່າລາຍລະອຽດນີ້ເຮົາຕ້ອງໄປເບິ່ງພີ່ນ້ອງເອີຍ ໄປຄຸຍເບິ່ງມື້ນີ້ວ່າຊິເປັນແນວໃດເນາະ ວ່າຊິໄດ້ເມືອບໍ່ ຫຼືວ່າບໍ່ໄດ້ເມືອ ກໍຕ້ອງເຂົ້າໄປຄຸຍເບິ່ງກ່ອນ. ເອົາ ພີ່ນ້ອງເອີຍ ບໍ່ເສຍເວລາດີກວ່າເນາະ ໄປຟັງນຳກັນເລີຍ ຕອນບ່າວບອດຄຸຍກັບເອື້ອຍມົດວ່າອາການເພິ່ນຊິເປັນແນວໃດມື້ນີ້ຕອນເຊົ້າມື້ນີ້ເນາະພີ່ນ້ອງ. ໄປ ແຕ່ເຊົ້າແທ້ມີເລື່ອງໃດເນາະນີ້? ກະອັນນີ້ຫາ ເພາະວ່ານັດຜູ້ໃຫຍ່ເພິ່ນແບບວ່າທຸກສິ່ງທຸກຢ່າງເນາະ ແບບວ່າແຕ່ເອື້ອຍມາຊື້ກັບເຂົ້າເນາະ ບ່າວບອດ ຢ່າພາແຈ້ງຂ່າວອອກໄປໃດ. ອັນນີ້ມາຕະຫຼາດເຊໂນລະ ມາຊື້ກັບເຂົ້າກັບນ້ຳ. ໂອ້ ໂດຍ ເພາະວ່າເພິ່ນນັດວ່າຊິເມືອບ້ານເມືອເມືອງຂອງເອື້ອຍມົດເນາະ. ເມືອບ້ານແລ້ວກໍເມືອຫາເອື້ອຍ ອັນນັ້ນອັນນີ້ ກະເອື້ອຍມົດກໍຢາກແຈ້ງຂ່າວໃຫ້ຮູ້ກ່ອນເນາະ. ອໍ ລະມື້ນີ້ນີ້ບໍ່ໄດ້ເມືອບໍ່ມື້ນີ້? ເອົາ ກໍຊິໄດ້ເມືອເນາະ ເພາະວ່ານັດມາເດ້ ວ່າອອກໃນຄລິບມາ ເຈົ້າກໍອ່ານຂ່າວແດ່ເນາະ ວ່າ 9 ໂມງເນາະ ເພິ່ນນັດມາ. ໂອ້ ໂດຍ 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 ລະອັນ ມື້ນີ້ລະ ໂດຍ ແມ່ມົດໄປຕະຫຼາດລະບໍ່ຕອນນີ້? ແມ່ນໆ ມາຊື້ກັບເຂົ້າກັບນ້ຳມາກິນກັບພໍ່ຈ່ອຍຫັ້ນລະ. ໂອ້ ໂດຍ ກໍຢູ່ໃນອັນຄິວລົດໄຖເນາະ ຕອນນີ້ນະເນາະ. ໂດຍ ຢ່າຮ້າຍກັນ ເພາະວ່າຕຽມພ້ອມ ເພາະວ່າອັນນີ້ມັນ 7 ໂມງແໝ 7 ໂມງ 8 9 ອີກ 2 ຊົ່ວໂມງກະ ຊິມາຮັບແມ່ນບໍ່? ອີກ 2 ຊົ່ວໂມງບໍ່? ດຽວ ໂດຍ ເພາະວ່ານັດກັນ 9 ໂມງເນາະ ເພິ່ນບອກວ່າຈະເຂົ້າມາຮັບ 9 ໂມງຮອດ. ອໍ ດຽວຂ້ອຍຊິຄຸຍກັນເບິ່ງກັບທີມງານເບິ່ງກ່ອນເດີ. ໂດຍ ໂດຍ. ຊິເຮັດແນວໃດກໍໄດ້. ໂດຍ. ເຈົ້າໄປຕະຫຼາດນະ ໄປຊື້ເຄື່ອງໄປຂາຍບໍ່ ຫຼືໄປຊື້ເຄື່ອງກິນຊື່ໆ? ບໍ່ແມ່ນ ບໍ່ແມ່ນ ເພາະວ່າເອື້ອຍບໍ່ຂາຍແລ້ວ ເພາະວ່າອັນນີ້ກໍຄືແບບວ່າເປັນມື້ຢຸດແມ່ນບໍ່? ເພາະວ່າຜູ້ໃຫຍ່ເພິ່ນເວົ້າມາລະໃຫ້ກັບບ້ານເນາະ ເມືອບ້ານ ແລ້ວກະບ່າວບອດກໍຕ້ອງໄປນຳແດ່ ບ່າວວຽງ ບ່າວບອດ ແລ້ວກະບ່າວສີໄພ ແລ້ວກະບ່າວ ລາວພາເພີນນະບໍ່? ບ່າວລາວເນາະ. ໂດຍ. ຜູ້ໃດນະ ບ່າວບອດ? ໃນໃສ? ສະບາຍດີ ເມຍ ຫາກໍຕື່ນນອນ. ສະບາຍດີ. ແລ້ວກໍ ຜູ້ໃດເນາະນີ້ຮະ? ກັບລູກສາວແດ່ຫັ້ນນະ ຊິປ້ອງຍອດ. ໂອ້ຍ ປ້ອງລູກສາວ ປ້ອງທີ່ວ່າໝົດ ທີ່ມາຖ່າຍຄລິບຖ່າຍທຳມື້ນັ້ນນະ ເປັນຈັ່ງໃດລູກ? ອີຫຼ້າເປັນຈັ່ງໃດ? ຢຽບໄຟນະບໍ່? ຫຼືວ່າໄປຢຽບເຕົາຖ່ານເຕົາໄຟຫັ້ນນະ? ເຊົາແລ້ວລູກສາວ. ເຊົາແລ້ວແມ່ນບໍ່? ອຸ້ຍ ມາກ ສູ້ໆ. ໂອ້ ລາວກໍເຄີຍເຫັນນ້ອງເບຍເດ້. ເຄີຍເນາະ. ປອກໜໍ່ອ້ອຍແກງ. ໃນໃສອະ? ຂໍເບິ່ງແຜແດ່ ຂໍເບິ່ງບາດແດ່ເນາະ. ໂອ້ ມັນຢາກອາຍແລ້ວ ມັນຢູ່ພື້ນຕີນ ມັນກະຄະລຳແລ້ວຍັງຕີນ. ເອົາຢາສີຟັນຍັງໄປທາໃຫ້ ດີແລ້ວແມ່ນບໍ່? ໂດຍ ດີແລ້ວ. ໂດຍ ໃສເບິ່ງແດ່ໜ້ອຍໜຶ່ງ. ມັນບໍ່ເຫັນຮອດແຜມັນ ມັນດີຄັກແລ້ວ. ໂດຍ ໂດຍ. ເຈົ້າໄດ້ຫຍັງກິນເຂົ້າດຽວນີ້? ຈັກ ຍັງບໍ່ໄດ້ຍ່າງຊື້ຂອງອະ ຕອນນີ້ຫະ ເພາະວ່ານີ້ແຫຼະ ບ່າວບອດ. ໂດຍ. ກໍນັ່ງຢູ່ຕະຫຼາດນີ້ແຫຼະ. ເມືອນະ ຟັງເອື້ອຍມົດຊິຖາມນີ້ ເມືອລະຊິກັບມາພ້ອມແຕ່ຂ້ອຍບໍ່ ຫຼືວ່າເມືອອັນຢູ່ເລີຍບາດນີ້? ກະເມືອກັນເລີຍແມ່ນບໍ່? ເພາະວ່າເພິ່ນມາຖ່າຍທຳເມື່ອວານນີ້ແມ່ນບໍ່? ກະຊິພາເມືອແມ່ນບໍ່? ເມືອຫາເອື້ອຍຫານ້ອງຫຍັງຊີ້ ພໍ່ແມ່ຫຍັງຊີ້ ເພິ່ນນັດ 9 ໂມງເນາະ. ຄັນສົມມຸດວ່າຕ້ອງມີເລື່ອງໃດ ຢ່າບຸກ ຕ້ອງມີເລື່ອງໃດຈັ່ງເມືອຫາ ພໍ່ຈ້ອຍເພິ່ນຊິເມືອສົ່ງເຈົ້າບໍ່ ຫຼືວ່າແນວໃດ ຕາມທີ່ພໍ່ຈ້ອຍເວົ້າ? ຕາມທີ່ລາວເວົ້າ ກໍເລື່ອງຂອງລາວ ແຕ່ວ່ານີ້ຫະ ເອື້ອຍຢາກແບບວ່າເມືອຮອດບ້ານຮອດເມືອງແມ່ນບໍ່? ຫາເອື້ອຍຫານ້ອງ ຫາພໍ່ຫາແມ່. ແຕ່ວ່າການຂາດເຫຼືອທີ່ເພິ່ນແບບວ່າບໍ່ມີອີ່ຫຍັງໃຫ້ເອື້ອຍ ຮີດຄອງຍັງບໍ່ມີແມ່ນບໍ່? ແມ່ນ ໆ. ອັນນີ້ເຮົາເວົ້າກັນເບື້ອງຫຼັງແມ່ນບໍ່? ໂອເຄ ໂອເຄ 9 ໂມງເນາະ 9 ໂມງມາຫ້ອງເອື້ອຍມົດເນາະ. 9 ໂມງຍັງຮັບປາກບໍ່ໄດ້ເດ້ ຂ້ອຍບໍ່ທັນກິນເຂົ້າ ຍັງປອກອ້ອຍຢູ່ດຽວນີ້ນະ. ຄືງາມແທ້ວ່າ ເມຍຜູ້ໃດເນາະ. ປ້າ ແຕ່ວ່າບາດນີ້ເນາະ ບໍ່ເຄີຍເຫັນຄົນນ້ອງວ່າ ເຈົ້ານ້ອງ ສະແດງວ່າເຈົ້າຕາດີ. ໂອ້ ຂອບໃຈຫຼາຍໆເດີ. ໂອ້ ຝາກຊ່ອງນຳກັນໃຫ້ດີເນາະ. ເມຍຂ້ອຍເຂີນແລ້ວ ເມຍ ບອກວ່າງາມໃດ ເມຍຂ້ອຍເຂີນແລ້ວ ເຈົ້າຍ້ອງລາວນະ. ລູກສາວກໍໃຫຍ່ແລ້ວ ລູກໄພ້ກໍໃຫຍ່ແລ້ວ ໂອ້ຍ ສຸດຍອດເລີຍບ່າວບອດ. ປອກໜໍ່ອ້ອຍ ໜໍ່ເລົາແກງມື້ນີ້. ໂດຍ ໂດຍ. ຕອນນີ້ບ່າວບອດຊິອອກໄປໃສເນາະ? ແຈ້ງຂ່າວໃຫ້ນີ້ ບ່າວບອດຊິອອກໄປໃສເນາະ? ຕອນໃດ? ອອກມາຕາມອັນຄລິບເອື້ອຍມົດ ຫຼືວ່າແນວໃດ ກໍແຈ້ງຂ່າວກັບເມຍກັບລູກໄດ້ແລ້ວ ເພິ່ນຈະໄດ້ຮູ້. ຊິອອກໄປຕາມຄລິບເຈົ້າຫັ້ນລະ ມື້ນີ້ກໍໄດ້ ໃຫ້ FC ເບິ່ງ. ໂດຍ ບ່າວບອດກໍໄດ້ໄປອີກໃດ໋. ຮະ? ຊິໄດ້ເມືອບ້ານເອື້ອຍໄດ໋ບັດນີ້ຫະ. ຂ້ອຍນະບໍ່? ຟັງເບິ່ງແລ້ວຂ້ອຍນະ ຄັນບ່າວລາວເມືອແລ້ວກະໃຫ້ບ່າວລາວເມືອສົ່ງເລີຍແລ້ວ ມັນອັນຫຼາຍຄົນຫຼາຍ ມັນຊິຢາກອາຍນາຍບ້ານທາງພຸ້ນເດ້. ໄດ້ຍິນບໍ່ເອື້ອຍມົດ? ໂດຍ. ຄັນສົມມຸດວ່າຫຼາຍຄົນຫຼາຍກໍບໍ່ໄດ້ເມືອເດ້ ຂ້ອຍຊິໃຫ້ບ່າວລາວເມືອ. ບໍ່ໄດ້ ບ່າວລາວກໍເມືອ ແລ້ວກະບ່າວຈ້ອຍກໍເມືອ ທຸກຄົນເມືອ. ແລ້ວກະບ່າວໂອລິ ຮູ້ລາວຢູ່ບໍ່ ບ່າວໂອລິ Channel? ບ່າວບອດ. ໂດຍ. ບ່າວບອດ ເອົາລູກສາວມາຜ່ານນຳແດ່ ເພາະວ່າເອື້ອຍມົດສົນໃຈຫຼາຍ ເອື້ອຍມົດຢາກມີ. ຮະ? ເບິ່ງ ເບິ່ງນະ. ລູກສາວຂ້ອຍນະ. ສະບາຍດີ. ຫຼິ້ນແມວ ອຸ້ມແຕ່ແມວ ເອົາແມວນອນນຳຄູ່ມື້. ແມ່ ໂອ້ ເອົາແມວນອນນຳ ເອົາໝາເອົາມົດໄປລ້ຽງນຳແລ້ວບໍ່? ລາວແພງແມວລູກຂ້ອຍນະ. ບ່າວບອດ ອັນນີ້ຂໍເວົ້າແບບວ່າຫຼັງຄລິບ ເມຍເຈົ້າຄືງາມແທ້ ເຈົ້າຄືຂີ້ຮ້າຍ. ເວົ້າມ່ວນອີ່ຫຼີເຈົ້ານີ້. ຂອບໃຈຫຼາຍໆເດີ. ຂ້ອຍຍັງບໍ່ໄດ້ ໜ້າກໍບໍ່ທັນໄດ້ລ້າງ ຍັງບໍ່ທັນໄດ້ແຕ່ງໂຕເຮີ້ຍເນາະ. ເມຍຄືງາມແທ້ ບ່າວບອດ ເຈົ້າເອີຍ ເມຍງາມແທ້ ມີລູກໜຶ່ງຊາຍໜຶ່ງຍິງຫຍັງຊີ້. ບ່າວບອດ. ຮະ? ເອື້ອຍມົດຖາມແດ່ ມີເມຍງາມແນວນີ້ຫະ ຄືບໍ່ອອກຄລິບອອກກ້ອງອະ ບ່າວບອດ? ກະຖ່າຍຢູ່ບາງເທື່ອ. ເຈົ້າຂີ້ຮ້າຍ. ເອີຍ ເຈົ້າຂີ້ຮ້າຍ. ເຈົ້າລະຂ້ອຍຊິບໍ່ຊື້ອັນຂະໜົມໃຫ້ບາດນີ້ນະ. ເບິ່ງຫາ ເຮົາເບິ່ງໃນຄລິບນີ້ ບ່າວບອດ ເອື້ອຍມົດເບິ່ງຫາ ເມຍເຈົ້າງາມອີ່ຫຼີເດີ ແຕ່ເຈົ້າຂີ້ຮ້າຍ. ເອີຍ ບໍ່ແມ່ນເອື້ອຍ ທັງລູກທັງຫຍັງ ເມົາ. ໂດຍ ໂດຍ ບ່າວບອດ ໂອເຄ ສະບາຍດີເນາະ. ຮະ? ສະບາຍດີຈາກເອື້ອຍມົດເນາະ ມື້ນີ້ເນາະ. ດຽວນີ້ເຈົ້າຢູ່ຕະຫຼາດເຊໂນບໍ່? ເປີດກ້ອງເຍືອງເບິ່ງດູຫາ ໂດຍ ຂ້ອຍບໍ່ເຊື່ອ ຫຼືຢູ່ຫ້ອງ. ໂດຍ ໂດຍ. ເປີດກ້ອງເຍືອງເບິ່ງດູ ແມ່ນແທ້ບໍ່ ຢູ່ໃນຕະຫຼາດເຊໂນນະ ຫຼືຢູ່ຫ້ອງ? ພໍ່ຈ້ອຍໄປໃສ ພໍ່ຈ້ອຍນະ? ເອົາ ໂອເຄເດີ ຈັກໜ້ອຍຈັ່ງເຈີກັນ. ອ້າວ ລະວາງແລ້ວ. ມາແລ້ວແຫຼະ ເຈົ້າບໍ່ໄດ້ຮູ້ອອກ. ອ້າວ ພີ່ນ້ອງເອີຍ ໄດ້ພູດຄຸຍເປັນທີ່ຮຽບຮ້ອຍແລ້ວກັບເອື້ອຍມົດເນາະ. ປາດ ຕັ້ງແຕ່ເດິກແຕ່ເຊົ້າເລີຍ ມີແຕ່ວ່າສາຍໆຈັກໜ້ອຍຈັ່ງເຂົ້າໄປຫາເພິ່ນ. ບ່າວບອດກະປອກໜໍ່ອ້ອຍໜໍ່ຫຍັງແກງຢູ່ ພີ່ນ້ອງເອີຍ. ເພິ່ນໂທມາແລ້ວກໍໄປປອກໜໍ່ອ້ອຍແກງ ຜົມຍາວແລ້ວ ພີ່ນ້ອງເອີຍ. ເອົາ ມີແຕ່ວ່າລໍເບິ່ງຕິດຕາມຄລິບຕອນຕໍ່ໄປ ພີ່ນ້ອງເອີຍ ວ່າຊິເປັນແນວໃດກະເນາະ. ເບິ່ງເອື້ອຍມົດນຳກັນ ເພາະວ່າຕອນນີ້ມັນກະຢູ່ໃນອາການເມົາຢູ່ ພີ່ນ້ອງເອີຍ. ເຂົ້າໄປກະຊິບໍ່ຖືກລາວຈັດການອີກບໍ່ເນາະ? ລາວດ່າໃຫ້ບໍ່? ວານນີ້ຍັງໂດນຫຼາຍຄົນ ໄປເວົ້າພານຜິດຫູລາວ ລາວຈັດການມື້ວານນີ້. ໂອ້ ຊ້ຳ 20 ໃບຄູ່ມື້ນີ້ ພີ່ນ້ອງເອີຍ. ເວົ້າຮ້າຍໄປທົ່ວທີບທົ່ວແດນ ຈົນບໍ່ຈັກຄວາມຊິເຮັດ ຊຸມເຮົາກໍໄດ້ ຜູ້ໄປຖ່າຍນີ້ກະເນາະ. ເອົາ ໂອເຄ ບາດນີ້ຝາກກົດໄລ ກົດແຊ ກົດຕິດຕາມ ຂໍໃຫ້ເປັນກຳລັງໃຈໃຫ້ບ່າວບອດນຳເດີ ພີ່ນ້ອງ. ດູບໍ່ດີປານໃດ ພີ່ນ້ອງ ບໍ່ໄດ້ຊ່ວຍໜ້າ. ໂອເຄ ພີ່ນ້ອງ ຕ້ອງຂໍອະໄພນຳ. ສະບາຍດີ.